ສຸກສະບາຍດີພີ່ນ້ອງ. ບໍ່ໄດ້ລົງຄລິບດົນເຕີບແລ້ວ. ມື້ນີ້ບ່າວນ້ອຍໄດ້ມາທາງກາສີ ທາງວັງວຽງພີ້. ມື້ນີ້ຫຼາຍຜູ້ຫຼາຍຄົນເນາະ ອັນໄດ້ໄປຊື້ສົ້ມປາ ອັນນ່າ ຮ້ານ ບໍ່ຮູ້ຊື່ລາວ ແຕ່ວ່າຮູ້ລາວແຕ່ປີກາຍນີ້. ລາວຫຼຸດໃຫ້ຫັ້ນ 20 ພັນ ລາວແຖມໃຫ້ສອງອັນພວງສົ້ມອັນອີກ ລາວແຖມໃຫ້. ພວກເຈົ້າລາວແຖມບໍ່? ບໍ່ ບໍ່. ບໍ່ໄດ້ແຖມ. ມື້ນີ້ມາແວ່ກິນເຂົ້າ ຊິມາກິນລາບ ຫຼັງຈາກອັນຫຼິ້ນດົນຕີມາແລ້ວ ເສບ ເຮົາໄປເສບໃສເກາະມື້ວານນີ້? ກາສີ. ບ້ານຈຽງ ບ້ານຈຽງ ເມືອງກາສີ. ກໍເລີຍວ່າບ່າວນ້ອຍຫ່າງຫາຍຈາກອັນຊ່ອງຢູທູບ ເພາະວ່າເນື່ອງຈາກຄາວຽກແດ່ ແລ້ວກະບໍ່ມີເວລາຖ່າຍແດ່ ແລ້ວກະມົວທາງເພຈແດ່. ດຽວນີ້ເພຈກຳລັງຫາຍໄປ ກູ້ຄືນມາຢູ່ເນາະ. ມື້ນີ້ມາແວ່ກິນເຂົ້າ ມີຂະໜົມອີ່ຫຍັງເຂົາເອີ້ນ ຂະໜົມຂີ້ແມວບໍ? ຂີ້ໝູ. ຂະໜົມຂີ້ໝູ ຂີ້ໜູ. ມາແວ່ກິນເຂົ້າ ເພິ່ນກຳລັງເຮັດລາບຢູ່ພຸ້ນ. ກິນຂີ້ໝູກ່ອນກິນເຂົ້າ. ແຕ່ວ່ານະ ສົ້ມກັບເຄື່ອງອາໄຫຼ່ຂ້ອຍ ຂ້ອຍເອົາຂຶ້ນມ້ຽນແລ້ວ ຂ້ອຍຢ້ານຂ້ອຍລືມ ຂ້ອຍຄົນມັກລືມ. ອັນນັ້ນກໍທັງປາວັນເດີ ທັງໂຊເຟີລົດ ເພິ່ນກໍວ່າ ໂອ້ ຊື້ຫຼາກຫຼາຍຢ່າງ ເມືອຕ້ອນໃຜເດ້. ໝໍ້ສົ້ມເດ້ເນາະ. ຕ້ອນແມ່ນ້ອຍນະ. ເມືອຕ້ອນ ແມ່ນ້ອຍນຳຫວາ ຄືເອົາສອງໝໍ້ສົ້ມ. ແລ້ວກະທາງບ່າວນ້ອຍກໍບໍ່ສຳບາຍແດ່ ເພາະວ່າເກີດອຸບັດຕິເຫດຫວ່າງມື້ວານມື້ກ່ອນນີ້. ຂີ່ລົດບິກໄບຫັ້ນ ໂຕໝາແລ່ນຕັດໜ້າ ແລ້ວກະບ່າວນ້ອຍກະເກີດອຸບັດຕິເຫດ ຕຳ ແລ້ວກະລົ້ມຫົວທຸຍໄປ ໃຄແຕ່ມີໝວກກັນນັອກ. ລົດໃຫຍ່ບໍ່ມີພີ່ນ້ອງເອີຍ ບໍ່ມີຂີ່ຄືເພິ່ນ ກໍເລີຍວ່າໄດ້ຂີ່ລົດຈັກຫັ້ນແຫຼະ. ແຕ່ວ່າອະນຸຍາດບໍ່ໃຫ້ເບິ່ງບາດແຜເນາະ. ບ່າວນ້ອຍກໍເຈັບ ແຕ່ວ່າມື້ນີ້ກໍມາກິນເຂົ້າ. ຂ່າວດີມາ ພີ່ໂອນບໍ່ລະ? ຍັງ ທາງອັນປາວັນເພິ່ນໂຊເຟີລົດ ເພິ່ນກໍໄດ້ມາແວ່ກິນເຂົ້າ ຊິໃຫ້ພີ່ນ້ອງເບິ່ງທາງຢູທູບແດ່. ທາງຮ້ານອາຫານວັງວຽງນີ້ແຫຼະ ທາງຂຶ້ນທາງດ່ວນ. ເຈົ້າເກົ່າເຈົ້າເດີມ ປີກາຍນີ້ກໍມາກິນນຳເພິ່ນນີ້. ໂອ້ ແຊບບໍ່ອາຫານ? ໂອ້ຍ ປີກາຍນີ້ເດືອນ 2 ກໍແຊບຢູ່ ເພິ່ນກໍຕື່ມອີກໄດ໋ ເພິ່ນໃຈດີໄດ໋ ແມ່ຄ້າຫັ້ນກໍໄດ້. ຕື່ມອີກ ເຮັດແຊບອີກ ໃຫ້ຫຼາຍອີກ. ເມື່ອກີ້ຫຼົງທາງເນາະ ເມື່ອກີ້ເລາະໄປ ຫຼົງວ່າມັນເຂົ້າຜິດນີ້ ເຈົ້າແລ້ວພາຂ້ອຍຫຼົງທາງ. ຄືຈັ່ງຊັ້ນແນ່ ເຫັນບໍ່? ເອົາ ຈັ່ງໃດກໍຢ່າເດີ ຝາກກົດຕິດຕາມ ກົດໄລ ກົດແຊ ໃຫ້ເປັນກຳລັງໃຈໃຫ້ທາງບ່າວນ້ອຍແດ່ເດີ. ບາງເທື່ອພີ່ນ້ອງກໍຊິໄດ້ຍິນບ່າວນ້ອຍເວົ້າທາງວຽງຈັນ ເວົ້າທາງສະຫວັນນະເຂດ ເວົ້າທາງປາກເຊ ເວົ້າທາງແຂວງວຽງຈັນແດ່. ຈັ່ງໃດກໍຂໍໃຫ້ພີ່ນ້ອງ ໃຕ້ຂ້ອຍກໍເປັນ ຂ້ອຍກໍລູກໄທໃຕ້ຄືກັນ. ຈັກກໍລໍ ຂ້ອຍຈັກເບິດ ທາງໃຕ້ຂ້ອຍກໍເວົ້າໄດ້. ໂດຍ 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 ທາງໃຕ້ເບິ່ງ ຂະໜົມຂີ້ໜູນີ້. ໂອ້ ມື້ນີ້ມາກັບອັນບ່າວນ້ອຍຢາມາຮາ ອັນສາຍຍາຕຳບັກຫຸ່ງໃສ່ຊອກ ຫຼາຍ ມ່ວນຊື່ນເດີມື້ນີ້ເດີ. ປາກໝາກສິດ. ແຊບບໍ່? ເອົາ ຂໍອະນຸຍາດພີ່ນ້ອງເດີ ຊິກິນເຂົ້າກ່ອນ ເພິ່ນເຮັດລາບແຊບໆມາໃຫ້ເດີ. ຂໍຂອບອົກຂອບໃຈນຳພີ່ນຳນ້ອງເດີ. ລາບມາແລ້ວ ສຸກແດ່ດິບແດ່. ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າເບິ່ງທາງບ່າວນ້ອຍ. ຝາກກົດຕິດຕາມທາງຊ່ອງຢູທູບບ່າວນ້ອຍແດ່. ເອົາ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເດີ.